ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ມື້ນີ້ອ້າຍຄຳຫຼານມາທີ່ບ້ານຊອກເດີພໍ່ແມ່ພີ່ນ້ອງ ມາພໍ້ລີງໂຕນີ້ ເພິ່ນຢູ່ໃນລົດນີ້ລະພໍ່ແມ່ພີ່ນ້ອງ ລົດອີຕຸກໆ ລົດສະແກຣັບນີ້ພໍ່ແມ່ພີ່ນ້ອງເອີຍ. ດຽວລອງຊິເອົາຂວດນ້ຳໄປໃຫ້ມັນເບິ່ງພໍ່ແມ່ພີ່ນ້ອງ ວ່າມັນຊິເອົາບໍ່ພໍ່ແມ່ພີ່ນ້ອງເອີຍ. ບໍ່ ເອົາຂວດນ້ຳບໍ່? ໄຂເບິ່ງດູ ໄຂເບິ່ງດູ ໄຂດູ ໄຂໄດ້ບໍ່? ໄຂໄດ້ບໍ່? ໂອ້ ຊິໄຂໄດ້ບໍ່ເດີພໍ່ແມ່ພີ່ນ້ອງບາດນີ້. ໂອ້ ໂດໆໆ ໂອ້ ແນ່ນອນເດີພໍ່ແມ່ພີ່ນ້ອງ. ໂດ ໄຂດື່ມນ້ຳອີກພໍ່ແມ່ພີ່ນ້ອງເອີຍ ສຸດຈິງເລີຍ. ໂດ ເປັນຕາແພງນະພໍ່ແມ່ພີ່ນ້ອງເອີຍ ລີງກະໄດ້. ປາດໂທ້ ໂອ້ ໄຂກິນນ້ຳເດີພໍ່ແມ່ພີ່ນ້ອງເອີຍ ໄຂກິນໄດ້ເດີພໍ່ແມ່ພີ່ນ້ອງ. ແຊບບໍ່? ຮະ ແຊບບໍ່? ແຊບບໍ່ລະ? ໂອ້ ແຊບບໍ່? ໂອ້ ກິນເບິດບໍ່ລະ? ຮະ ເບິດບໍ່ລະ? ໂອ້ ພໍ່ແມ່ພີ່ນ້ອງ ຢູ່ເທິງຫຼັງຄາລົດສະແກຣັບນີ້ ພໍ່ແມ່ພີ່ນ້ອງເອີຍ ເຂົາເຈົ້າມາຂາຍຮາກຢາດີ ກໍເລີຍມາພໍ້ເພິ່ນຢູ່ທີ່ບ້ານຊອກເດີພໍ່ແມ່ພີ່ນ້ອງ. ໂອ້ ເປັນຕາແພງນະ ລີງກະໄດ້ພໍ່ແມ່ພີ່ນ້ອງ ນ້ຳກໍໄຂໄດ້ເດ້ພໍ່ແມ່ພີ່ນ້ອງເອີຍ.